ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າວັນທີ 20 ມີນາ 2026. ມື້ນີ້ວັນສຸກ ແລ້ວກໍເປັນວັນແຫ່ງຄວາມສຸກສາກົນອີກດ້ວຍ. ກໍຂໍໃຫ້ທ່ານຜູ້ຊົມທຸກທ່ານຈົ່ງມີແຕ່ຄວາມສຸກ ຄວາມຈະເລີນ, ສຸຂະພາບແຂງແຮງ. ຂໍໃຫ້ໂລກຂອງເຮົາກັບເຂົ້າສູ່ສະພາວະປົກກະຕິສະຫງົບສຸກ. ມື້ນີ້ມາເບິ່ງປະເທດລາວເຮົາ ໃນນາມທີ່ທົ່ວໂລກຮັບຮູ້ວ່າເປັນປະເທດດ້ອຍພັດທະນາ ແລ້ວປີ 2026 ນີ້ກໍກຽມຈະອອກຈາກປະເທດດ້ອຍພັດທະນາ ກາຍເປັນປະເທດກຳລັງພັດທະນາ. ແຕ່ສິ່ງທີ່ແປກໃຈແນ່ນອນສຳລັບຂ່າວເຮົາມື້ນີ້ ຈະເຮັດໃຫ້ທ່ານຜູ້ຊົມແປກໃຈທີ່ສຸດວ່າ ລາວເຮົາເປັນປະເທດດ້ອຍພັດທະນາ ພວມກຳລັງຈະກາຍເປັນປະເທດກຳລັງພັດທະນາ ຊິກາຍມາເປັນມະຫາອຳນາດໄດ້ແນວໃດ? ເຈົ້າທ່ານຜູ້ຊົມ, ມະຫາອຳນາດນີ້ແມ່ນຫຍັງ? ດຽວເຮົາມາຮູ້ຈັກນຳກັນເດີເຈົ້າ. ເພິ່ນກຳລັງກຽມພັດທະນານິຄົມອຸດສາຫະກຳ AI ແລະ ອາລູມີນຽມສີຂຽວ ກາຍເປັນຍັກໃຫຍ່ຢູ່ແຂວງອຸດົມໄຊ. ເຈົ້າຖືວ່ານັບເປັນບາດກ້າວປະຫວັດສາດໃນການພິກໂສມເສດຖະກິດລາວຢ່າງເປັນທາງການ ເມື່ອລັດຖະບານຮ່ວມກັບບໍລິສັດຈາກກຸ່ມບໍລິສັດກຣິດທິພົງ ຫຼືວ່າ ກຣິດທິພົງກຣຸບ ແລະ CGN ລາວ ໄດ້ລົງນາມຮ່ວມມືກັນພັດທະນານິຄົມອຸດສາຫະກຳ AI ໄຟຟ້າສີຂຽວ ອາລູມີນຽມນິເວດ ທີ່ແຂວງອຸດົມໄຊ ໃນວັນທີ 16 ມີນາ 2026 ເຊິ່ງໂຄງການຍັກໃຫຍ່ນີ້ຈະກາຍເປັນກຸນແຈອັນສຳຄັນໃນການປ່ຽນປະເທດຈາກພຽງແຕ່ເປັນຜູ້ສົ່ງອອກຊັບພະຍາກອນ ໄປສູ່ການເປັນມະຫາອຳນາດຖານຜະລິດອຸດສາຫະກຳສີຂຽວລະດັບພາກພື້ນຢ່າງເຕັມຕົວ. ພິທີລົງນາມບົດບັນທຶກຄວາມເຂົ້າໃຈ MOU ອັນສຳຄັນນີ້ໄດ້ຈັດຂຶ້ນຢ່າງຄຶກຄັກທີ່ນະຄອນຫຼວງວຽງຈັນ ໂດຍໄດ້ຮັບກຽດເຂົ້າຮ່ວມເປັນສັກຂີພິຍານຈາກທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍທ່ານນາງ ຝາງຫົງ ເອກອັກຄະລັດຖະທູດແຫ່ງ ສປ ຈີນ ປະຈຳ ສປປ ລາວ ຕະຫຼອດຈົນເຖິງເລຂາພັກແຂວງອຸດົມໄຊ ແລະ ການນຳຂັ້ນສູງຈາກພາກສ່ວນທີ່ກ່ຽວຂ້ອງ. ໂຄງການດັ່ງກ່າວເປັນການລົງທຶນຮ່ວມກັນລະຫວ່າງບໍລິສັດກຣິດທິພົງກຣຸບ ຈຳກັດ ແລະ ບໍລິສັດ CNG Energy Technology ລາວ ຈຳກັດ ໂດຍກວມເອົາພື້ນທີ່ພັດທະນາກວ້າງເຖິງ 6,279 ເຮັກຕາ, ເຊິ່ງມີເປົ້າໝາຍໃນການດຶງເອົາບໍລິສັດກວາງຊີການລົງທຶນກຣຸບ ຈຳກັດ ໃນຖານະວິສາຫະກິດຊັ້ນນຳອັນດັບທີ 500 ຂອງໂລກ ມາເປັນຜູ້ລົງທຶນຫຼັກໃນການສ້າງຖານອຸດສາຫະກຳອາລູມີນຽມໄຟຟ້າສີຂຽວຂະໜາດ 500,000 ໂຕນ. ການຜະລິດນີ້ຈະນຳໃຊ້ພະລັງງານສະອາດເຖິງ 2,000 ເມກາວັດ ເປັນແກນກາງຂັບເຄື່ອນເພື່ອຂະຫຍາຍໄປສູ່ການເປັນຖານອຸດສາຫະກຳອາລູມີນຽມແບບຄົບວົງຈອນ, ນັບຕັ້ງແຕ່ຕົ້ນນ້ຳຈົນເຖິງການປຸງແຕ່ງລະດັບສູງ. ເຈົ້າທ່ານນາງ ຝາງຫົງ ຍັງໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງໂຄງການນີ້ຕື່ມວ່າ ເປັນການນຳໃຊ້ທ່າແຮງທາງດ້ານພະລັງງານສະອາດຂອງລາວ ມາຜະລິດຜະສານກັບເຕັກໂນໂລຊີປັນຍາປະດິດ AI ເຊິ່ງຖືເປັນບາດກ້າວສຳຄັນໃນການລົງທຶນ ການຮ່ວມມືທາງດ້ານການພັດທະນາສີຂຽວລະຫວ່າງລາວ ແລະ ຈີນ. ທ່ານຍັງໄດ້ວາງຄວາມຄາດຫວັງຢ່າງໜັກແໜ້ນໄວ້ສາມປະການຄື: ໜຶ່ງ, ການຍຶດໝັ້ນການພັດທະນາສີຂຽວ ເພື່ອໃຫ້ໂຄງການນີ້ເປັນຕົວແບບທີ່ດີເລີດ. ສອງ, ການນຳໃຊ້ນະວັດຕະກຳເຕັກໂນໂລຊີໃໝ່ໆເຂົ້າມາຍົກລະດັບນິຄົມໃຫ້ມີຄວາມທັນສະໄໝ, ອັດສະລິຍະ ແລະ ທັນສະໄໝ. ແລະ ສາມ, ທີ່ສຳຄັນທີ່ສຸດແມ່ນການສ້າງຜົນປະໂຫຍດທີ່ແທ້ຈິງໃຫ້ຕົກທອດໄປເຖິງຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນ, ໂດຍສະຖານທູດຈີນພ້ອມທີ່ຈະສືບຕໍ່ໃຫ້ການສະໜັບສະໜູນການຮ່ວມມືນີ້ຢ່າງເຕັມທີ່ ເພື່ອຮັບປະກັນໃຫ້ໂຄງການສາມາດດຳເນີນໄປໄດ້ຢ່າງມີປະສິດທິພາບ. ທາງບໍລິສັດ CGN ລາວ ໄດ້ກຽມຄວາມພ້ອມທາງດ້ານເຕັກໂນໂລຊີພະລັງງານສະອາດຢ່າງເຕັມກຳລັງ. ໃນປັດຈຸບັນ ໂຄງການໄຟຟ້າພະລັງງານແສງຕາເວັນໄລຍະທີ 1 ຂະໜາດ 1,000 ເມກາວັດ ຢູ່ແຂວງອຸດົມໄຊ ໄດ້ເລີ່ມສົ່ງໄຟຟ້າໜ່ວຍທຳອິດສຳເລັດແລ້ວ ແລະ ກະຕິດຕັ້ງແຕ່ເດືອນທັນວາ 2025 ແລະ ຈະຜະລິດເຂົ້າລະບົບເຕັມຮູບແບບໃນເດືອນເມສາປີນີ້. ໃນຂະນະດຽວກັນ, ໂຄງການໄລຍະທີ 2 ເຊິ່ງລວມມີໂຄງການພະລັງງານລົມແສງຕາເວັນ 391 ເມກາວັດ ຢູ່ແຂວງອຸດົມໄຊ, ໂຄງການແສງຕາເວັນ 618 ເມກາວັດ ແລະ ພະລັງງານລົມ 425.4 ເມກາວັດ ທີ່ແຂວງຫຼວງນ້ຳທາ ພວກຮ່ວມກ້າວເຂົ້າສູ່ຂັ້ນຕອນສຳປະທານ ແລະ ກະກຽມການກໍ່ສ້າງ ເພື່ອເປັນຖານທີ່ໝັ້ນຄົງໃຫ້ແກ່ການສົ່ງໄຟຟ້າສີຂຽວໂດຍກົງ. ທາງດ້ານບໍລິສັດ ກຣິດທິພົງ ກຣຸບ ຈຳກັດ ກໍຈະນຳໃຊ້ປະສົບການອັນຊ່ຽວຊານໃນການປະສານງານຊຸມຊົນ ເພື່ອອຳນວຍຄວາມສະດວກທາງດ້ານນະໂຍບາຍໃນທ້ອງຖິ່ນ, ສົມທົບກັບການເຂົ້າຮ່ວມຢ່າງເລິກເຊິ່ງຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ຫຼື EDL-T ທີ່ຈະມາຮັບປະກັນທາງດ້ານເຕັກນິກໃນການເຊື່ອມຕໍ່ນິຄົມເຂົ້າກັບສາຍສົ່ງ 500 kV ລາວ-ຈີນ ໃຫ້ມີຄວາມປອດໄພສູງສຸດ. ເຈົ້າ, ຂໍຂະຫຍາຍຕື່ມອີກໜ້ອຍໜຶ່ງເຈົ້າທ່ານຜູ້ຊົມ. ສຳລັບບໍລິສັດກຣິດທິພົງ ກຣຸບ ນີ້ຖືວ່າເປັນບໍລິສັດກຸ່ມ ຫຼືວ່າເປັນບໍລິສັດທີ່ມີລູກບໍລິສັດຫຼາຍໆບໍລິສັດເດີ ແລະກະເປັນອີກໜຶ່ງບໍລິສັດທີ່ວ່າໄດ້ມີການລົງທຶນທາງດ້ານອະສັງຫາລິມະຊັບ. ທ່ານຜູ້ຊົມຈະເຂົ້າໃຈ ຈະເຫັນກ່ຽວກັບໂຄງການຕ່າງໆນີ້ ບໍ່ວ່າຈະເປັນຢູ່ແຖວແຄມຂອງທີ່ເກີດຂຶ້ນນີ້ເຈົ້າທ່ານຜູ້ຊົມ. ແລະກະນອກຈາກນັ້ນກະແມ່ນຫ້າງວຽງຈັນເຊັນເຕີນີ້ກະແມ່ນ ແລະກະອັນນັ້ນຫຼາຍໆເນາະເຈົ້າທ່ານຜູ້ຊົມ ທີ່ເປັນໃຫຍ່ໆ ຖືວ່າມີແມ່ນບໍລິສັດກິດຕິພົງກຣຸບນີ້ຮ່ວມທຶນເປັນສ່ວນໃຫຍ່ເນາະ. ສະນັ້ນເພິ່ນກໍມາຮ່ວມມືກັບຈີນທີ່ຈະຜະລິດກ່ຽວກັບນິຄົມອຸດສາຫະກຳ AI ແລະກະອາລູມີນຽມສີຂຽວ ຈະເຮັດໃຫ້ເປັນຖານທີ່ຄ່ອນຂ້າງມັນຍັກໃຫຍ່ຢູ່ທີ່ແຂວງອຸດົມໄຊເດ້. ປະເທດລາວເຮົາເປັນປະເທດທີ່ອຸດົມສົມບູນນີ້ ບໍ່ແມ່ນວ່າລາວເຮົາຂີ້ຮ້າຍເຈົ້າທ່ານຜູ້ຊົມ, ຖືວ່າມີຊັບພະຍາກອນມະຫາສານ. ຈີນເຫັນໄດ້ເຖິງຄວາມຈຳເປັນນີ້ຫຼາຍ ແລະກະຮ່ວມມືກັນສ້າງພະລັງງານສະອາດຂຶ້ນມາ ກໍຄືເພິ່ນເອີ້ນສີຂຽວ ໂດຍທີ່ບໍ່ທຳລາຍສິ່ງແວດລ້ອມ. ໃນໂຄງການຢູ່ທີ່ແຂວງອຸດົມໄຊ ແລະ ຫຼວງນ້ຳທານີ້ ຖືວ່າໂຄງການຈາກ ສປ ຈີນ ຮ່ວມກັບລັດຖະບານລາວນີ້ກໍຈຳນວນຫຼາຍ ເຊັ່ນວ່າໂຄງການໄຟຟ້າພະລັງງານແສງຕາເວັນນີ້ກໍມີ ແລະກະໂຄງການໄຟຟ້າພະລັງງານລົມກໍມີ ລ້ວນແລ້ວແຕ່ເອີ້ນວ່າເປັນໂຄງການສີຂຽວ ບວກກັບທັງນ້ຳ ເຂົາເອີ້ນວ່າພະລັງງານສະອາດຫັ້ນນະເຈົ້າ. ຕ່າງປະເທດນີ້ຕ້ອງການຫຼາຍເດ້ເຈົ້າ ກ່ຽວກັບພະລັງງານສະອາດນີ້ ເພາະວ່າສ່ວນໃຫຍ່ຢູ່ບ້ານເຂົານີ້ມັນບໍ່ຄ່ອຍມີປະເພດແບບນີ້ເນາະ. ສ່ວນໃຫຍ່ແມ່ນຈະເປັນລັກສະນະຄ້າຍໆຄືແບບໂຮງງານໄຟຟ້ານິວເຄລຍ ບອກໄປປະມານນີ້ ແລະກະນຳໃຊ້ກ່ຽວກັບພວກຖ່ານຫີນຫຍັງຕ່າງໆ ມັນກະເຮັດໃຫ້ເສຍກ່ຽວກັບເລື່ອງທາງນິເວດຕ່າງໆຫັ້ນນະເຈົ້າ. ສ່ວນລາວເຮົານີ້ ສ່ວນໃຫຍ່ມັນເປັນແບບເຟຣຊເນາະ ມັນເປັນແບບສົດໆ ສະນັ້ນຕ່າງປະເທດນີ້ມັກຫຼາຍ ໂດຍສະເພາະດຽວນີ້ຈີນເຫັນແລ້ວເນຍ ເຫັນບໍ່ເຈົ້າທ່ານຜູ້ຊົມ? ເປັນຫຍັງຈີນຈະມັກມາລົງທຶນຢູ່ລາວຫຼາຍ? ບໍ່ແປກດອກເຈົ້າ ເພາະວ່າເພິ່ນເປັນຜູ້ທີ່ມັກໃນການສ້າງການສາ ໃນການພັດທະນາ ມຸ່ງໝັ້ນຫາແຕ່ເງິນ ບໍ່ມຸ່ງໝັ້ນຫາສົງຄາມ. ສະນັ້ນ ນີ້ແຫຼະເພິ່ນເຫັນໄດ້ນີ້ ໃຜໄວກໍບ່ອນນັ້ນໄດ້. ຢູ່ເມືອງລາວເຮົານີ້ເສຍດາຍແຕ່ອັນດຽວ ບ້ານເຮົານີ້ແຫຼ່ງທຶນມັນຍັງບໍ່ທັນໜັກພໍ ແລ້ວກໍຍັງບໍ່ທັນມີກ່ຽວກັບວິຊາການເກັ່ງກ່ຽວກັບເລື່ອງນີ້ພໍ. ສະນັ້ນ ຈຳເປັນຕ້ອງໄດ້ນັກລົງທຶນຈາກຕ່າງປະເທດເຂົ້າມາລົງທຶນ. ອັນນີ້ກໍຖືວ່າເປັນສິ່ງດີໆທີ່ມາຝາກມາຕ້ອນກັນເນາະ. ຖ້າຫາກວ່າທ່ານຜູ້ຊົມມີຂໍ້ມູນແນວໃດກໍຢ່າລືມເນາະ ຄອມເມັນໃຫ້ການຮັບຮູ້ໄດ້. ຂອບໃຈຫຼາຍໆເຈົ້າ. ສະບາຍດີ.